ເຈົ້າ ສະບາຍດີເນາະ. ມື້ນີ້ຂ້າພະເຈົ້າຈະມາສອນເທັກນິກ ຫຼືວ່າວິທີການຕັ້ງຄ່າສາລະບານເນື້ອໃນໂດຍອອໂຕ້ ແລະກໍຄ່າສາລະບານຮູບເນາະ, ຮູບພາບໂດຍອອໂຕ້ເນາະ ແລະກໍການຕັ້ງເລເນາະ, ເລການຕັ້ງຄ່າຂອງຫົວຂໍ້ເນາະ, ຫົວຂໍ້ລັດເນາະ, ຊຶ່ງມີຂັ້ນຕອນດັ່ງນີ້ເນາະ. ກ່ອນໝົດເຮົາຕ້ອງໄປຕັ້ງຂະໜາດເຈ້ຍກ່ອນເນາະ. ໄປທີ່ຕົວນີ້ ແລ້ວກໍໄປທີ່ຕົວນີ້ ຕິດໃຫ້ເປັນເຈ້ຍສີ່ ແລ້ວເຂົ້າໄປຕົວນີ້ເນາະ More Paper ເນາະ ແລ້ວກໍເລື່ອນຕົວນີ້ໃຫ້ເປັນເຈ້ຍສີ່ເນາະ ແລ້ວໄປຕັ້ງຄ່າຕົວນີ້ເນາະ. ຄ່າຕົວນີ້ໃຫ້ເອົາຕາມຕົວນີ້ເລີຍເນາະ. ຕົວນີ້ແມ່ນຄ່າຟໍແມັດຂອງ ມຊ ຫຼືວ່າຂອງແຕ່ລະຄະນະເນາະ, ຊຶ່ງຂ້າພະເຈົ້າຮຽນຢູ່ຄະນະສະຖາປັດເນາະ, ຊຶ່ງຟໍແມັດຈະເອົາຕາມຕົວນີ້ເລີຍເນາະ. ເບິ່ງ ຕົວນີ້ເນາະ ຟໍແມັດຈະເອົາຕາມຕົວນີ້ເລີຍເນາະ, ຟໍແມັດຂອງເນື້ອໃນ. ຫຼັງຈາກທີ່ເຮົາປ້ອນຂໍ້ມູນ ຫຼືວ່າຕົວເລກໄດ້ແລ້ວ ກໍຄລິກໂອເຄເລີຍເນາະ, ຄລິກໂອເຄ. ເຮົາຈະໄດ້ຄ່າຂອງຂະໜາດເຈ້ຍແລ້ວເນາະ. ຕໍ່ໄປຈະແມ່ນແນະນຳວິທີການປັບເນາະ, ປັບຂະໜາດຂອງຕົວນີ້ເນາະ, ຂະໜາດຂອງໂລໂກ້ເນາະ. ຊຶ່ງໂລໂກ້ ຫຼືວ່າຮູບພາບທີ່ເຮົາດຶງເຂົ້າມາເນາະ, ເຮົາຢາກປັບຂະໜາດໃຫ້ມັນໄດ້ຕາມຂະໜາດທີ່ເຮົາຕ້ອງການ ຫຼືວ່າຕາມຟໍແມັດເນາະ. ຊຶ່ງຟໍແມັດຂອງຕົວນີ້ຈະແມ່ນ ຕົວລົງກວ້າງນີ້ຈະແມ່ນ 3.5 ເນາະ, ຕົວລົງສູງນີ້ຈະແມ່ນ 5.5 ເນາະ. ຊຶ່ງສາມາດຕັ້ງຄ່າໄດ້ຢູ່ທີ່ນີ້ເນາະ, ຕິດໃສ່ແລ້ວກໍຄລິກຂວາ ແລ້ວກໍຂຽນເລີຍໃສ່ນີ້ກໍໄດ້ ຫຼືວ່າເຂົ້າໄປທີ່ຕົວນີ້ເນາະ, ຕິດໃສ່ຕົວນີ້ແລ້ວກໍຂຽນເລີຍ, ຂຽນໃສ່ນີ້ນະເນາະ. ຈຸດຫ້າ ຫຼືວ່າ 5.5 ເນາະ, 3.5 ເນາະ. ກໍຫຼັງຈາກທີ່ປ້ອນຂໍ້ມູນທີ່ເຮົາຕ້ອງການແລ້ວ ແລ້ວກໍຄລິກໂອເຄເລີຍເນາະ. ຈະເຫັນມັນນ້ອຍກວ່າຕົວເມື່ອກີ້ນີ້ເນາະ, ແລ້ວກໍຖືກຕາມຄ່າທີ່ເຮົາຕ້ອງການແລ້ວເນາະ. ເບິ່ງຄ່າຕົວນີ້ເນາະ, ໄດ້ຄ່າທີ່ເຮົາຕ້ອງການແລ້ວກໍ ຕໍ່ໄປຈະແມ່ນການແບ່ງ, ວິທີການແບ່ງເຊັກຊັນກັນເນາະ. ຂັ້ນຕອນການແບ່ງເຊັກຊັນກໍຄືຕິດລູກສອນໃສ່ຕົວນີ້ເນາະ, ໃສ່ຕົວນີ້ແລ້ວກໍໄປທີ່ຕົວນີ້ເນາະ, ຕິດໃສ່ຕົວທີ່ເຮົາຕ້ອງການແບ່ງເນາະ, ຕົວນີ້ນະເນາະ, ແລ້ວກໍໄປທີ່ເບຣກເນາະ, ເບຣກຕົວນີ້ ແລ້ວກໍເຂົ້າໄປຕົວນີ້ ແລ້ວກໍໄປທີ່ Next Page ເນາະ, ຕິດໃສ່. ຈະສັງເກດເຫັນເນາະ, ຕົວນີ້ຈະເປັນ ແຍກໄດ້ເປັນສອງເຊັກຊັນແລ້ວເນາະ. ເບິ່ງຕາມຕົວນີ້ເນາະ, ສັງເກດເອົາຕາມຕົວນີ້ເນາະ, ຕົວນີ້ຈະແມ່ນເຊັກຊັນ 2 ແລ້ວເນາະ, ຕົວນີ້ຈະແມ່ນເຊັກຊັນ 1 ເນາະ. ນັບຈາກໜ້າປົກຕົວນີ້ເນາະຂຶ້ນໄປຫາຕົວນີ້ຈະແມ່ນເຊັກຊັນ 1 ເນາະ, ແລ້ວກໍນັບຈາກບົດທີ 1 ນີ້ລົງມາຫາບົດສຸດ ຈົນສຸດນີ້ຈະແມ່ນເຊັກຊັນ 2 ເນາະ. ເຊິ່ງຕົວເຊັກຊັນຕົວນີ້ເນາະ ສາມາດເປີດໄດ້ຢູ່ນີ້ເນາະ, ຄລິກຂວາເລີຍໃສ່ນີ້ກໍໄດ້ເນາະ ຫຼືວ່າຕິດໃສ່ນີ້ເນາະ, ຄລິກຂວາໃສ່ນີ້ ແລ້ວກໍເປີດຕົວນີ້ເນາະ, ເຊັກຊັນເນາະ, ເຊັກຊັນຕົວນີ້. ແລ້ວກໍຕົວນີ້ກໍເປັນເພຈນຳເບີເນາະ, ໝາຍເຖິງຕົວນີ້ເນາະ, ຕົວນີ້ກໍໝາຍເຖິງວ່າ ໃນປັດຈຸບັນນີ້ລູກສອນຂອງຂ້າພະເຈົ້າຢູ່ໃນຕຳແໜ່ງທີເທົ່າໃດແລ້ວເນາະ. ດຽວນີ້ຂ້າພະເຈົ້າຕິດລູກສອນໃສ່ໜ້າທີ 3 ເນາະ, ແລ້ວກໍທັງໝົດຂອງຂະໜາດເຈ້ຍຈະມີຢູ່ ທັງໝົດຂອງເຈ້ຍເນາະ ຈະມີຢູ່ 14 ໜ້າເຈ້ຍເນາະ. ຫຼັງຈາກໄດ້ແລ້ວກໍໄປ ໄປຕັ້ງຂະໜາດ ໄປຕັ້ງເລໜ້າເນາະ, ເລໜ້າກໍໄປທີ່ Insert ແລ້ວກໍເຂົ້າໄປທີ່ Page Number ເນາະ, ແລ້ວໄປທີ່ຕົວນີ້ເນາະ Bottom of Page ເນາະ, ແລ້ວກໍໄປທີ່ຕົວນີ້. ຕົວນີ້ໝາຍເຖິງຕົວເລໜ້າຈະຢູ່ເຄິ່ງກາງເນາະ, ເບິ່ງຕາມ ໄລຍະຕົວນີ້ ເບິ່ງຕາມຮູບເນາະ ຕິດໃສ່ ຈະໄດ້ໜ້າຂຶ້ນມາເນາະ ຕາມຕົວນີ້. ແລ້ວກໍຕົວນີ້ກໍແມ່ນຂັ້ນຕອນ ອີກຂັ້ນຕອນໜຶ່ງທີ່ສຳຄັນເນາະ ເຊິ່ງມີ ສົມມຸດວ່າຂ້າພະເຈົ້າຢາກປ້ອມຂໍ້ມູນໃສ່ນີ້ເນາະ ແຕ່ເຖິງແມ້ວ່າຕົວນີ້ຈະແມ່ນໜ້າທີສອງ ແລະ ຕົວນີ້ຈະແມ່ນໜ້າທີໜຶ່ງ ແຕ່ວ່າຕົວນີ້ຍັງ ຂໍ້ມູນຍັງລິງເຂົ້າກັນເນາະ ແລ້ວປ້ອມໃສ່ຕົວໜຶ່ງ ຕົວໜຶ່ງກໍຍັງມີຂໍ້ມູນທີ່ເຊື່ອມໂຍງກັນເນາະ ເວົ້າງ່າຍໆກໍຄືການເຊື່ອມໂຍງກັນເນາະ. ຕົວນີ້ກໍຄືກັນ ດັ່ງນັ້ນມີວິທີກໍຄື ສົມມຸດວ່າຂ້າພະເຈົ້າລຶບຕົວນີ້ອອກເນາະ ລຶບຕົວນີ້ອອກ ໜ້າຕົວນີ້ອອກ ແລ້ວກໍຕົວນີ້ກໍຫາຍໄປນຳເນາະ. ເຊິ່ງມີວິທີກໍຄື ຕິດໃສ່ຕົວນີ້ເນາະ. ສົມມຸດວ່າຂ້າພະເຈົ້າຢາກແບ່ງພຸດທີ່ກັບໜ້າປົກນີ້ເປັນ ບໍ່ໃຫ້ມັນເຊື່ອມໂຍງກັນເນາະ ກໍຕິດໃສ່ຕົວນີ້ ແລ້ວກໍໄປທີ່ລິງເນາະ ຕິດໃສ່ລິງຕົວນີ້ເນາະ ຕິດໃສ່ແລ້ວກໍ ສົມມຸດວ່າເຮົາຈະລຶບຕົວນີ້ອອກ ແລ້ວຕົວຢູ່ລຸ່ມມັນຈະບໍ່ຫາຍເນາະ ຫາຍສະເພາະ section ເນາະ. ຕົວນີ້ມີແມ່ນ section ໜຶ່ງນະ ຫາຍສະເພາະ section ໜຶ່ງເນາະ ເບິ່ງຢູ່ເທິງເນາະ ຕົວນີ້ຈະຫາຍໄປນຳນະ ແຕ່ຕົວຢູ່ລຸ່ມທີ່ແບ່ງເປັນ section ໃໝ່ນີ້ ຈະຍັງຢູ່ຄືເກົ່າເນາະ. ຈາກນັ້ນເຮົາໄດ້ແລ້ວ ເຮົາກໍໄປປິດເນາະ ຕິດໃສ່ຕົວນີ້ແລ້ວເນາະ ປິດເລີຍ ກໍຈະໄດ້ໜ້າທີ່ຂຶ້ນມາເນາະ. ຕໍ່ໄປຈະແມ່ນການຕັ້ງ format ເນາະ ຕັ້ງຂອບຂອງຕົວນີ້ເນາະ ຕັ້ງຂອບຂອງຕາຕະລາງຕົວນີ້ ຫຼືວ່າຕັ້ງຂອບຂອງຕົວໜັງສືເນາະ ໝາຍເຖິງຂອບຂອງຕົວໜັງສືເນາະ. ເຊິ່ງຕາຕະລາງຕົວນີ້ເນາະ ຫຼືວ່າຂອບ ເສັ້ນຂອບອ້ອມຕົວນີ້ ເຮົາສາມາດເປີດໄດ້ຢູ່ນີ້ເນາະ ໄປທີ່ File ແລ້ວກໍໄປທີ່ Option ເນາະ ແລ້ວກໍເຂົ້າໄປທີ່ Advanced ຫຼັງຈາກນັ້ນເລື່ອນເມົາສ໌ລົງມາເນາະ ມາທີ່ Show Document ຕົວນີ້ເນາະ ແລ້ວກໍຕິດໃສ່ຕົວນີ້ເນາະ. ສົມມຸດວ່າຂ້າພະເຈົ້າທຳການປິດໄປເນາະ ປິດໄປ ໂອເຄ ຕົວນີ້ມັນຈະຫາຍໄປນະ ຕາຕະລາງມັນຈະຫາຍໄປ. ຢາກເປີດກໍໄປທີ່ File ແລ້ວກໍ Option ເນາະ Advanced ຕົວນີ້ເນາະ ແລ້ວກໍເຂົ້າໄປທີ່ Show Document ນະ ແຖວນີ້ ແລ້ວກໍເຂົ້າໄປທີ່ຕົວນີ້ເນາະ. ຕົວນີ້ໝາຍເຖິງ ແປວ່າ ພາສາອັງກິດ ພາສາລາວແປວ່າ ໂຊເນາະ ໂຊຂອບເຂດຂອງຕົວໜັງສືເນາະ. ຫຼັງຈາກໄດ້ແລ້ວກໍຕິດໂອເຄແລ້ວເນາະ ຕິດໂອເຄ ຈະເຫັນ ສັງເກດ ເຫັນເສັ້ນຂອບຕົວນີ້ມາແລ້ວເນາະ. ເຮົາຈະມາທຳການຕັ້ງເນາະ ຕັ້ງໃຫ້ມັນຖືກຕາມ format ຂອງຂອບເຈ້ຍເນາະ ຂອງໜ້າປົກເນາະ. ຕາມຕົວນີ້ເນາະ ໜ້າປົກຈະແມ່ນສາມເນາະ ຕົວນີ້ຈະແມ່ນສາມເນາະ ຕົວຢູ່ເທິງຈະແມ່ນສາມຄືກັນ ຢູ່ລຸ່ມຈະແມ່ນສາມຄືກັນເນາະ. ຕົວເສັ້ນຂອບສີດຳໆນີ້ໝາຍເຖິງເຈ້ຍເນາະ ໝາຍເຖິງຂອບເຈ້ຍ ສຸດເຈ້ຍເລີຍເນາະ ເຈ້ຍສຸດ ເຈ້ຍ A4 ສ່ຳນີ້ເນາະ. ຫຼັງຈາກໄດ້ແລ້ວກໍໄປທີ່ Page ເນາະ Page Layout ແລ້ວກໍຕິດໃສ່ຕົວນີ້ ໄປຕົວນີ້ ແລ້ວກໍໄປຕັ້ງຄ່າຕົວນີ້ເນາະ ປັບຄ່າຕົວນີ້ໃໝ່ເນາະ. ແຕ່ເຮົາຕ້ອງຕິດລູກສອນ ຫຼືວ່າຕົວເມົາສ໌ພິມນີ້ໃສ່ຕົວ section ທີ່ເຮົາຕ້ອງການແບບປັບໃໝ່ເນາະ ແລ້ວກໍຄ່ອຍມາຕິດໃສ່ນີ້ເນາະ. ກໍຂຽນວ່າສາມເນາະ ຕົວນີ້ກໍແມ່ນສາມເນາະ ຕາມ format ເນາະ ສາມ ສາມ. ຫຼັງຈາກໄດ້ແລ້ວກໍຄລິກໂອເຄແລ້ວເນາະ. ຈະສັງເກດໃນໃບບັນທັດຕົວນີ້ເນາະ ຈະເຫຼືອພຽງແຕ່ ຕົວນີ້ຈະແມ່ນສາມເນາະ ຕົວນີ້ຈະແມ່ນສາມ. ເບິ່ງ ເຮົາຈະຕິດລູກສອນໃສ່ນີ້ເນາະ ຕົວນີ້ຈະໃຫຍ່ກວ່າເນາະ ໃຫຍ່ກວ່າໜ້ອຍໜຶ່ງ ສາມຈຸດປາຍເນາະ. ຕົວນີ້ຈະແມ່ນສາມເນາະ ສາມໂດຍສະເພາະ ສັງເກດເອົາຕົວນີ້ເນາະ. ຕໍ່ໄປ ຕົວໄມ້ບັນທັດນີ້ເນາະ ສາມາດເປີດໄດ້ທີ່ View ເນາະ ແລ້ວກໍໄປທີ່ Ruler ເລີຍເນາະ ໄປຕິດໃສ່ Ruler ແລ້ວກໍຈະເປີດໄດ້ມາເນາະ. ຕໍ່ໄປຈະແມ່ນວິທີການຕົວຟອມຕົວນີ້ຂ້າພະເຈົ້າຈະບໍ່ແນະນຳ, ແຕ່ວ່າຈະແນະນຳຕົວ ໄລຍະ ອາດຈະແນະນຳການຈັດໂຕນີ້ໃຫ້ຢູ່ຕິດກັບເສັ້ນຂອບໂຕນີ້ເນາະ. ຕົວຢ່າງ ຂ້າພະເຈົ້າທຳການ Enter ລົງມາເນາະ ມັນຈະບໍ່ຈຳເສັ້ນຂອບປານໃດເນາະ. ຕົວຢ່າງໂຕນີ້ຄືກັນ ໂຕນີ້ຍັງເຫຼືອຫຼາຍເນາະ ສົມມຸດ Enter ໄປ ມັນຈະລົງແຖວໃໝ່ໃຫ້ເຮົາແລ້ວເນາະ. ແຕ່ມີວິທີກໍຄື ສົມມຸດເນາະ ເຮັດມັນເປັນຈັ່ງຊີ້ແລ້ວມັນໄດ້ແລ້ວເນາະ ແຕ່ວ່າໄລຍະຫ່າງຂອງໂຕນີ້ກັບໂຕນີ້ ທຽບໃສ່ໂຕນີ້ມັນບໍ່ສະເໝີກັນເນາະ. ເຈົ້າທຳການລົງແຖວໄປແຖວໜຶ່ງ Enter ລົງມາ ສັງເກດເຫັນເນາະ ໂຕນີ້ມັນຈະເຫຼືອຕາຕະລາງຫຼາຍ Enter ມັນຈະລົງບໍ່ໄດ້ເນາະ. ແລ້ວກໍມີໂຕໜຶ່ງ ມີວິທີກໍຄືຕິດໃສ່ໂຕນີ້ເນາະ ຕິດໃສ່ແລ້ວກໍໄປທີ່ Page Layout ແລ້ວກໍໄປທີ່ໂຕນີ້ເນາະ ຕັ້ງຄ່າໂຕນີ້ເນາະ ປັບຄ່າໂຕນີ້ໃຫ້ໄດ້ຕາມທີ່ເຮົາຕ້ອງການເນາະ. ເຫັນບໍ່ ມັນຈະໄດ້ຈຳເສັ້ນຂອບເລີຍເນາະ. ແລ້ວກໍໂຕນີ້ຄືກັນ ເຮົາປັບໂຕນີ້ຍັງບໍ່ທັນໄດ້ເນາະ Enter ລົງມາໂຕນີ້ກ່ອນ. ໂອ້ໂຕ ໂຕນີ້ໜ້າຈະໄດ້ແລ້ວເນາະ. ຫຼັງຈາກ ຫຼັງຈາກເຮົາຕັ້ງໄດ້ໂຕນີ້ແລ້ວ ຈະໄປປິດ guideline ກ່ອນເນາະ ປິດ guideline ອອກ ແລ້ວກໍໄປຕັ້ງເລກເນາະ ໄປຕັ້ງເລກຂອງໂຕນີ້ເນາະ ໄປຕັ້ງເລກຂອງໂຕນີ້ໃໝ່ກໍຄືເຂົ້າໄປທີ່ໂຕນີ້ເນາະ ໄປຕັ້ງຄ່າເລກຂອງໂຕນີ້ເນາະ ຂອງຫົວຂໍ້ເນາະ ເຂົ້າໄປທີ່ໂຕນີ້ເນາະ ແລ້ວກໍຕິດໂຕນີ້ໃຫ້ເປັນໂຕ heading ກ່ອນເນາະ ຕິດໃສ່ ແລ້ວກໍຈະສັງເກດເນາະ ມັນຈະເປັນຈັ່ງຊີ້ເນາະ ເບິ່ງຕາມຕົວເລກນີ້ເນາະ. ຂ້າພະເຈົ້າຈະທຳການປ່ຽນຕົວເລກເນາະ ໄປຕັ້ງຄ່າຂອງຕົວເລກໃໝ່ເນາະ ຕິດໃສ່ຕົວນີ້ ແລ້ວກໍໄປທີ່ຕົວນີ້ເນາະ Define New ຕົວນີ້ເນາະ ຕິດໃສ່ ແລ້ວກໍໄປຕັ້ງຕົວນີ້ເນາະ ຕົວນີ້ໃຫ້ເປັນ heading ຕົວທີໜຶ່ງນີ້ໃຫ້ເປັນບົດທີເນາະ ເປັນບົດທີ. ຕົວນີ້ແມ່ນຕົວທີ່ເຮົາຈະໄປເປີດເປັນສາລະບານເນາະ ຕົວນີ້ສຳຄັນຫຼາຍ ຄຳວ່າເຮົາເຂົ້າໃຈຕົວນີ້ແລ້ວກໍໄປເປີດສາລະບານໄດ້ auto ເລີຍເນາະ. ເຮົາຕັ້ງຄ່າໄດ້ຕົວນີ້ແລ້ວກໍໄປປັບຕົວນັ້ນ ປັບຂໍ້ມູນໃຫ້ເຂົ້າກັບຕົວນີ້ ແລ້ວກໍໄປເປີດໃຫ້ເປັນສາລະບານ auto ໃຫ້ມາຂຶ້ນມາເນາະ. ຕົວນີ້ເນາະ ເອົາເປັນບົດທີ ເຮົາຈະບໍ່ຂຽນເລກໃສ່ເນາະ ລຶບເລກອອກ ແລ້ວກໍປັບຕົວນີ້ໃຫ້ເປັນ 0 ແລ້ວກໍເຮົາສາມາດຂຽນຕົວໜັງສືໃສ່ຕື່ມອີກໄດ້ເນາະ ໄປຕົວນີ້ ແລ້ວກໍໄປທີ່ More ຫຼືວ່າຄອມຜູ້ໃດທີ່ເປີດມາບໍ່ມີ heading ເນາະ ສາມາດຂຽນເລີຍໃສ່ນີ້ກໍໄດ້ ຫຼືວ່າໄປດຶງອອກມາກໍໄດ້ເນາະ. ຕົວນີ້ເນາະ heading ຂຶ້ນມາ ຕົວ heading ນີ້ເຮົາຢາກໃຫ້ມັນເປັນ ຢາກຂຽນຕົວໜັງສືຕື່ມກໍໄດ້ເນາະ ເປັນບົດທີເນາະ ຂຽນວ່າເປັນບົດທີເລີຍກໍໄດ້. ຕົວນີ້ເອົາເປັນຫົວຂໍ້ຂອງບົດທີໜຶ່ງເນາະ ຕົວນີ້ເອົາເປັນຫົວຂໍ້ຂອງບົດທີໜຶ່ງ ກໍຄື ຂຽນເລີຍເນາະ ຂຽນວ່າ ໜຶ່ງເນາະ ໜຶ່ງ ຢ້ານເນາະ ແລ້ວກໍເອົາເປັນຕົວນີ້ ປັດ select ຕົວນີ້ໃຫ້ເປັນໂນດເນາະ ໂນດຕົວນີ້ໝາຍເຖິງຕົວເລກໜຶ່ງນີ້ກັບຕົວຈ້ຳນີ້ໝາຍເຖິງຕົວຫຼັກ ຫຼືວ່າຕົວຕັ້ງເນາະ ຕົວຫົວຂໍ້ຕົວຫຼັກເນາະ ໝາຍເຖິງຕົວເລກນີ້ ໝາຍເຖິງຕົວໜຶ່ງຈ້ຳນີ້ລົງໄປເນາະ. ສົມມຸດວ່າເຮົາບໍ່ໃສ່ຕົວນີ້ ເວລາເຮົາ ສົມມຸດຂ້າພະເຈົ້າໃສ່ເປັນໂຕໜຶ່ງນີ້ໄປ ເວລາເຮົາໄປ select ຫຼືວ່າໄປຕັ້ງຄ່າ auto ມັນຈະໄປເປັນ 1 1 ແລ້ວກໍ 2 3 ໄປເນາະ. ແຕ່ໂຕນີ້ສຳຄັນກໍຄືເຮົາຕັ້ງໂຕນີ້ແລ້ວໃຫ້ເປັນນົກເນາະ ກໍເຕັມຂໍ້ມູນໂຕນີ້ມາ ໃຫ້ໂຕນີ້ກໍຄື 1 2 3 ເນາະ. ເວລາເຮົາໄປຕັ້ງຄ່າໂຕນີ້ແລ້ວກໍຈະໄດ້ເປັນ 1.1 1.2 1.3 ໄປເນາະ. ໂຕນີ້ສຳຄັນຫຼາຍ. ກໍຕັ້ງຄ່າໂຕນີ້ໃຫ້ເປັນ 0 ເນາະ. ແລ້ວກໍອີກຢ່າງໜຶ່ງກໍຄືປັບໄລຍະຫ່າງຂອງໂຕນີ້ເນາະ ໃຫ້ເປັນ 1 ເລີຍກໍໄດ້ເນາະ ເປັນ 1 ຫຼືວ່າບໍ່ປັບກໍໄດ້ເນາະ ໂຕນີ້ເນາະ ໃຫ້ໄດ້ຕາມທີ່ມັນຕັ້ງມາກໍໄດ້ເນາະ ເອົາຕາມທີ່ມັນຕັ້ງມາກໍໄດ້ເນາະ. ໄປໂຕນີ້ ແລ້ວກໍປັບຄ່າໂຕນີ້ໃຫ້ເປັນ 0 ເນາະ. ໂຕນີ້ເປັນຫົວຂໍ້ຂອງບົດທີ 2 ເນາະ ສອງຈ້ຳ ແລ້ວກໍ select ແລ້ວກໍນົກ ແລ້ວກໍຕິດໃສ່ເປັນ 1 2 3 ເນາະ. Heading 4 ຈະເປັນຫົວຂໍ້ຂອງບົດທີ 3 ເນາະ ຈ້ຳ ແລ້ວກໍ select ໃຫ້ເປັນນົກເນາະ ກໍຕິດໃສ່ເປັນ 1 2 3 ເນາະ. ຫຼັງຈາກໄດ້ແລ້ວ ປັບຄ່າໂຕນີ້ໜ້ອຍໜຶ່ງ ປັບຄ່າເນາະ. ຕໍ່ໄປ ໂຕ heading 5 ນີ້ຈະແມ່ນຫົວຂໍ້ຂອງບົດທີ 4 ເນາະ ສີ່ຈ້ຳ ສີ່ຈ້ຳ ແລ້ວກໍ select ເປັນນົກ ແລ້ວກໍຕິດໃສ່ເປັນ 1 2 3 ເນາະ ປັບໃຫ້ເປັນ 0 ໂຕນີ້. ຫຼັງຈາກໄດ້ແລ້ວກໍທີ 6 heading 6 ໃຫ້ເປັນບົດທີ 5 ເນາະ ຈ້ຳ ແລ້ວກໍ select ເປັນນົກ ກໍຕິດໃສ່ ແລ້ວກໍເປັນ 1 2 3 ເນາະ ແລ້ວເຮົາກໍລຶບເປັນ 0 ເນາະ. ຫຼັງຈາກຕັ້ງຄ່າໄດ້ແລ້ວກໍຄລິກໂອເຄແລ້ວເນາະ. ເພາະວ່າເຮົາມີບົດຂອງການຈົດຊ້ຳມີຢູ່ຫ້າບົດເນາະ, ຈະມີຂໍ້ຫ້າບົດ ແລ້ວກໍມີຫົວຂໍ້ ກໍຄືມີຫົວຂໍ້ທີຫ້າເນາະ. ກໍຫຼັງຈາກທີ່ເຮົາຕັ້ງຫົວຂໍ້ນີ້ໄດ້ແລ້ວກໍຄລິກໂອເຄແລ້ວເນາະ, ຄລິກໂອເຄເລີຍ. ຈະສັງເກດເຫັນຕົວນີ້ເນາະ ມັນຈະປ່ຽນໄປໃຫ້ເຮົາແລ້ວເນາະ. ເມື່ອກີ້ນີ້ຈະເປັນ 1.1.1 ເນາະ, ແຕ່ດຽວນີ້ໃຫ້ heading ຕົວທີສາມນີ້ຈະເປັນ 2.1 ແລ້ວເນາະ. ຈະເປັນ ຕົວນີ້ໝາຍເຖິງຫົວຂໍ້ເນາະ, ຫົວຂໍ້ຂອງບົດທີສອງ, ຕົວນີ້ໝາຍເຖິງຫົວຂໍ້ຂອງບົດທີໜຶ່ງ. ຈາກນັ້ນກໍໄປຕິດໃສ່ຕົວນີ້ ແລ້ວກໍປັບຟອນເນາະ ໃຫ້ມັນ ກໍຕິດໃສ່ຕົວນີ້ ກໍຄລິກຂວາອັບເດດ ຫຼືວ່າ ແລະ ຕໍ່ໄປຖ້າແນະນຳຕົວນີ້ເນາະ, ຕົວນີ້ກໍສຳຄັນຫຼາຍ. ເວລາເຮົາຢາກລົງແຖວໃໝ່ເນາະ, ເຮົາກົດ Enter ແມ່ນບໍ່ ປົກກະຕິ ຈະສັງເກດຕົວນີ້ເນາະ ຈະລົງແຖວເປັນແຖວໃໝ່ເນາະ. ເວລາເຮົາເປີດສາລະບານອອໂຕ້ຂຶ້ນມາ, ຕົວນີ້ຈະແບ່ງເປັນສອງແຖວໃຫ້ເຮົາເນາະ, ໂດຍເປັນສອງແຖວ ຫຼືວ່າສອງໜ້າ ສອງແຖວເນາະ ໃຫ້ເຮົາ. ເຮົາຢາກໃຫ້ເປັນແຖວດຽວກໍກັບຄືນກ່ອນເນາະ, ມີແຕ່ກົດຕົວນີ້ ແລ້ວກໍກົດ Shift ເນາະ, ຕິດໃສ່ຕົວນີ້ ແລ້ວກໍກົດ Shift ແລ້ວກໍກົດ Enter ຄ້າງໄວ້, ກົດ Shift ຄ້າງໄວ້ ແລ້ວກໍກົດ Enter ເນາະ. ຈະສັງເກດເຫັນເນາະ ຕົວນີ້ມັນຈະບໍ່ລົງແຖວໃຫ້ເຮົາເນາະ, ເຖິງແມ້ວ່າຕົວນີ້ຈະລົງແຖວໃຫ້ ແຕ່ຕົວນີ້ຍັງຢູ່ຕຳແໜ່ງເກົ່າເນາະ. ເວລາເຮົາໄປເປີດສາລະບານອອໂຕ້ ມັນຈະເປັນແຖວດຽວກັນເນາະ ຕົວນີ້ເນາະ. ຕໍ່ໄປກໍ select ແລ້ວກໍຄລິກຂວາອັບເດດເລີຍເນາະ, 16 ຕົວນີ້ເນາະ, ຄລິກຂວາອັບເດດ. ຕໍ່ໄປບົດທີສອງຄືກັນ, ບົດທີສອງຄືກັນເນາະ. ກົດຕິດໃສ່ນີ້ລະ ກົດ Shift ແລ້ວກໍ Enter ເນາະ. ຈະລົງແຖວ ເຮົາສະເລັກ ແລ້ວກໍຕິດໃສ່ເລີຍ. ເວລາເຮົາຕັ້ງຄ່າຕົວນີ້ໄດ້ແລ້ວ ມັນຈະປ່ຽນໂດຍອໍໂຕ້ໃຫ້ເຮົາເນາະ, ຈະງ່າຍຫຼາຍສຳລັບການຂຽນບົດ ຫຼືວ່າເວລາທີ່ອາຈານໃຫ້ເຮົາໄປປ່ຽນຫົວຂໍ້ໃໝ່ໆ ເຮົາກໍຈະມາຂຽນຫົວຂໍ້ເພີ່ມ ແຕ່ມີແຕ່ໄປອັບເດດຕົວນີ້ຊື່ໆເນາະ, ຈະງ່າຍຫຼາຍຕໍ່ການຂຽນບົດ ແລ້ວກໍການແປງບົດໃໝ່ເນາະ ຫຼືວ່າການແປງສາລະບານເນາະ, ງ່າຍໆ ຄື ຫຼັກໆ ກໍຄືສາລະບານເນາະ. ຕໍ່ໄປຈະແມ່ນບົດທີສາມເນາະ, ບົດທີສາມກໍຄືກັນເນາະ, ກົດຊີຄຳວ່າ ແລ້ວກໍເອັນເຕີເນາະ, ແລ້ວກໍຕິດໃສ່ ຕິດໃສ່ ມັນຈະປ່ຽນອໍໂຕ້ໃຫ້ເຮົາ. ຕໍ່ໄປຈະແມ່ນຫົວຂໍ້ແລ້ວເນາະ, ຫົວຂໍ້ຄືກັນ ສະເລັກຕົວນີ້ເນາະ, ຕິດໃສ່ຕົວເຂັ້ມ ແລ້ວກໍເພີ່ມເປັນ 14 ຕິດໃສ່ຕົວນີ້ເນາະ, ປັບຕົວນີ້ໃຫ້ເປັນໄທນິວໂຣມັນເນາະ, ຕິດໃສ່ ແລ້ວກໍຄລິກຂວາອັບເດດເນາະ, ມັນຈະໄດ້ມາແລ້ວເນາະ. ສົມມຸດວ່າເຮົາບໍ່ຕັ້ງຄ່າຕົວນີ້ເນາະ, ເຮົາມີແຕ່ຂຽນເນາະ, ສົມມຸດຂ້າພະເຈົ້າຂຽນໃສ່ເປັນ 1.2 ເນາະ, ຕົວນີ້ມັນ 1.2. ເວລາສັງເກດເນາະ ເຮົາຈະໄດ້ຂຽນໄປເທື່ອລະໂຕ ເທື່ອລະໂຕເນາະ, ມັນຈະເສຍເວລາ. ບໍ່ຄືກັບເຮົາຕັ້ງຄ່າຕົວນີ້ໄວ້ແລ້ວເນາະ, ກໍມີແຕ່ສະເລັກແລ້ວກໍຕິດໃສ່ ມັນຈະປ່ຽນຫົວຂໍ້ໂດຍອໍໂຕ້ໃຫ້ເຮົາ. ສົມມຸດຂ້າພະເຈົ້າຂຽນຈັ່ງຊີ້ ແລ້ວຕົວຂໍ້ມູນສອງຕົວນີ້ຈະແມ່ນຂໍ້ມູນເຊື່ອມໂຍງກັນເນາະ, ແຕ່ວ່າຕົວນີ້ກັບ ສົມມຸດຕົວທີ່ຂ້າພະເຈົ້າຕັ້ງໄວ້ໄດ້ແລ້ວ ຕົວນີ້ຈະ ຂໍ້ມູນມັນຈະແຍກເປັນສອງອັນໃຫ້ເຮົາແລ້ວເນາະ, ມັນຈະບໍ່ເຊື່ອມໂຍງກັນ. ເບິ່ງຕາມຕົວນີ້ ເຮົາສະເລັກຕົວນີ້ ຈະໄດ້ສະເພາະຕົວນີ້ເນາະ, ບໍ່ໄດ້ຕົວນີ້ນຳ. ແຕ່ເຮົາຢາກສະເລັກຕົວນີ້ ແຕ່ໄດ້ສະເພາະຕົວນີ້ ບໍ່ໄດ້ຕົວນີ້. ສົມມຸດຂໍ້ທີ່ເຮົາຂຽນເນາະ ເຮົາສະເລັກໄປໄດ້ໝົດເລີຍເນາະ. ຫຼັງຈາກນັ້ນ ຕໍ່ໄປຈະເປັນການຕັ້ງເລີຍເນາະ, ເຂົ້າໄປສູ່ການຕັ້ງເລີຍເນາະ, ຕິດໃສ່ເນາະ, ມັນຈະປ່ຽນອໍໂຕ້ໃຫ້ເຮົາເນາະ, ສັງເກດເບິ່ງງ່າຍໆ, ຕິດໃສ່ຫົວຂໍ້ທີ່ເຮົາຕ້ອງການ ຕິດໃສ່ເນາະ, ສະເລັກໃສ່ຫົວຂໍ້ທີ່ເຮົາຕ້ອງການ ຕິດໃສ່ເນາະ, ມັນຈະປ່ຽນອໍໂຕ້ໃຫ້ເຮົາ. ຈະງ່າຍຫຼາຍເນາະ ກ່ຽວກັບການຂຽນບົດຕົວຊ້ຳເນາະ. ຕໍ່ໄປຂໍ້ທີສອງເນາະ ຄືກັນ, ຂໍ້ທີສອງກໍຄື 2.1 ເນາະ, ຕົວນີ້ນະເນາະ, ຕິດໃສ່ແລ້ວກໍໄປປັບຟອນ ຕິດຕົວນີ້ເນາະ, ແລ້ວກໍຄ່ອຍໄປປັບຕົວນີ້ເນາະ, ແລ້ວກໍໄທນິວໂຣມັນຕົວນີ້, ສະເລັກຕົວນີ້ ແລ້ວກໍຄລິກຂວາອັບເດດເນາະ. ນະໂຍບາຍ ຄລິກຂວາ ຕົວນີ້ຄືກັນເນາະ. ຈະສັງເກດຕົວນີ້ເນາະ, ຕົວນີ້ຈະແມ່ນບົດທີສາມເນາະ, ບົດທີສາມຈະແມ່ນເຮດດິງ 4 ເນາະ, ເຮດດິງ 4 ແຕ່ຕົວເຮດດິງ 4 ມັນຈະບໍ່ໂຊຢູ່ນີ້ເນາະ, ຈະບໍ່ເຫັນ. ມີວິທີກໍຄືເປີດຕົວນີ້ເນາະ, ຕິດໃສ່ລູກສອນເນາະ, ໄປເປີດທີ່ຕົວນີ້ເນາະ, ຄລິກຂວາ ແລ້ວກໍເອັດຂຶ້ນມາ ຈະເຫັນມັນໂຊຢູ່ເທິງເນາະ, ຕິດໃສ່ເລີຍ ແລ້ວກໍຄ່ອຍໄປປັບຟອນຕົວນີ້ ໄທນິວໂຣມັນ. ຫຼັງຈາກໄດ້ແລ້ວກໍຄລິກຂວາຕົວນີ້ ແລ້ວກໍອັບເດດເນາະ, ແລ້ວກໍສະເລັກຕິດໃສ່ ສະເລັກຕົວນີ້ແລ້ວກໍຕິດໃສ່ເນາະ, ຈະປ່ຽນອໍໂຕ້ໃຫ້ເຮົາ ເຮັດໄປເລື້ອຍໆເນາະ ຈົນສຸດຫົວຂໍ້ເລີຍເນາະ, ຈົນສຸດຫົວຂໍ້ທີ່ເຮົາມີເນາະ. ດຽວນີ້ຂ້າພະເຈົ້າມີແຕ່ຮອດບົດທີສາມເນາະ, ກໍເລີຍບໍ່ມີຫົວຂໍ້ຂອງບົດທີສີ່ເນາະ. ສຸດຫົວຂໍ້ແລ້ວ ຫຼັງຈາກທີ່ເຮົາໄດ້ແລ້ວເນາະ, ຕົວນີ້ປ່ຽນ ຫຼັງຈາກໄດ້ຕົວນີ້ແລ້ວກໍໄປ ເຊິ່ງ ລືມບອກຕົວນີ້ເນາະ ຕົວນີ້ສາມາດເປີດໄດ້ຢູ່ນີ້ເນາະ ໄປທີ່ວິວເນາະ ໄປທີ່ວິວ ແລ້ວກໍຕິກໃສ່ຕົວນີ້ເນາະ ຕິກໃສ່ຕົວນີ້ ແລ້ວກໍຈະມີໄມ້ບັນທັດເສັ້ນໃກ້ ແລ້ວກໍໂຕນີ້ເນາະ ໄມ້ບັນທັດເສັ້ນໃກ້. ຕໍ່ໄປຈະແມ່ນວິທີການຕັ້ງເນາະ ຕັ້ງຄ່າຂອງຫົວຂໍ້ຍ່ອຍເນາະ ເຊິ່ງຄ່າຂອງຫົວຂໍ້ຍ່ອຍກໍຄືເຂົ້າໄປທີ່ໂຮມຄືເກົ່າເນາະ ແລ້ວກໍໄປທີ່ຕົວນີ້ເນາະ ແລ້ວກໍຕິກໃສ່ຕົວນີ້ກ່ອນ. ຕິກໃສ່ຕົວນີ້ແລ້ວກໍໄປຕັ້ງຄ່າເລີຍເນາະ. ລຶບຕົວນີ້ອອກ ແລ້ວກໍຂຽນວ່າ ດຽວນີ້ມີບົດ ຫົວຂໍ້ຍ່ອຍຂອງບົດທີ 1 ຈະມີແຕ່ 1.3 ໄປເນາະ. ແລ້ວນັ້ນຂ້າພະເຈົ້າຂຽນ 1.3 1.3 ເນາະ ຈ້ຳ ແລ້ວກໍໄປຄືເກົ່າເນາະ. ປັບຕົວນີ້ໃຫ້ເປັນໂນ ແລ້ວກໍເຕີມໂຕ 1 2 3 ເນຍໃຫ້ເປັນໂຕ ສົມມຸດວ່າເປັນ ຕົວນີ້ຈະເປັນ ເພີ່ມເປັນ 3.1 3.2 ໄປເນາະ ຕົວນີ້ນະເນາະ. ແລ້ວກໍໄດ້ແລ້ວກໍໄປຕິດ ໄປປັບຕົວສະໄຕນີ້ກໍໄດ້ເນາະ ຂຽນວ່າ ຫົວຂໍ້ເນາະ ຫົວຂໍ້ເລີຍກໍໄດ້ເນາະ ຫົວຂໍ້ ຫົວຂໍ້ 3.1 ເນາະ. 1.3 ເນາະ ແມ່ນ 3.1 1.1 ເນາະ. ຕົວນີ້ແມ່ນຂຽນຕາມໃຈເລີຍເດີ ຕົວນີ້ນະເນາະ. ສົມມຸດວ່າເຮົາຢາກຂຽນຈັ່ງໃດກໍໄດ້ນະ ຂຽນໜຶ່ງກໍໄດ້ ຂຽນສອງກໍໄດ້ນະ ຂຽນຕາມໃຈເລີຍຕົວນີ້ນະເນາະ. ແຕ່ຂ້າພະເຈົ້າຢາກຂຽນໃຫ້ເຂົ້າໃຈເນາະ ຢາກຂຽນໃຫ້ຜູ້ຄົນທີ່ເບິ່ງເຂົ້າໃຈເນາະ ງ່າຍຕໍ່ກັບເວລາໂຊຂຶ້ນມາພີ້ ແລ້ວກໍເບິ່ງໄດ້ງ່າຍເນາະ ແລ້ວກໍຈື່ເນາະ ເວລາເຮົາສ້າງໂຕນີ້ມາຫຼາຍໆຂຶ້ນມາ ກໍເພື່ອໃຫ້ເຮົາຈື່ໄດ້ງ່າຍເນາະ. ຫຼັງຈາກນັ້ນກໍໄປຕິກໂອເຄແລ້ວເນາະ ຈະເຫັນຕົວນີ້ໂຊຂຶ້ນມາເນາະ. ແຕ່ເມື່ອກີ້ນີ້ເລື່ອນຕ່ຳໄລຍະຫ່າງຂອງຕົວນີ້ເນາະ ຕິກໃສ່ຕົວນີ້ກ່ອນ ໄປບ່ອນເກົ່າເນາະ ແລ້ວກໍໄປປັບຕົວນີ້ໃຫ້ເປັນໜຶ່ງເນາະ ປັບຕົວນີ້ໃຫ້ເປັນໜຶ່ງ. ເດ ເຫັນບໍ່ ມັນຈະຫຍັບມາ 1 ເຊັນເນາະ ສັງເກດຕົວນີ້ເນາະ ຈະຫຍັບມາ 1 ເຊັນໃຫ້ເຮົາ ເອົາເບິ່ງຕາມຟໍແມັດເນາະ ຟໍແມັດຂອງ ເບິ່ງຕາມຟໍແມັດຕົວນີ້ ຫຼືວ່າເອົາຕົວງ່າຍໆເນາະ ຕົວນີ້ເນາະ ເບິ່ງຕາມຕົວນີ້ເນາະ. ຫົວຂໍ້ນ້ອຍຂອງ ຕໍ່ຈາກຫົວຂໍ້ໃຫຍ່ກໍຄືຫົວຂໍ້ນ້ອຍເນາະ ຫົວຂໍ້ນ້ອຍຈະຫ່າງ ໄລຍະຫ່າງຈະແມ່ນ 1 ເຊັນ ແຕ່ຫົວຂໍ້ໃຫຍ່ຈະຈາມຂອບ ເສັ້ນຂອບເນາະ. ຕົວນີ້ໝາຍເຖິງຫົວຂໍ້ນ້ອຍເນາະ ຫົວຂໍ້ນ້ອຍໃຫຍ່ ໄລຍະຫ່າງຂອງຂອບຕົວນີ້ຫາຫົວຂໍ້ນ້ອຍຕົວນີ້ຈະແມ່ນໜຶ່ງເນາະ. ເຮົາກໍເລີຍຕັ້ງຄ່າຕົວນີ້ໃຫ້ ຕົວເມື່ອກີ້ນີ້ນະ ໃຫ້ເປັນໜຶ່ງເນາະ. ແຕ່ດຽວນີ້ສັງເກດເຫັນຕົວນີ້ເນາະ ໄລຍະຫ່າງມັນຍັງຢູ່ຕິດກັນໄປເນາະ ສາມາດໄປຕັ້ງຄ່າໄດ້ຢູ່ບ່ອນເກົ່າເນາະ ຕົວນີ້ນະ ແລ້ວກໍໄປທີ່ຕົວເກົ່າ ຕົວນີ້ເນາະ ປັບຕົວນີ້ໃຫ້ຕິດໃຫ້ເປັນຕົວນີ້ ແລ້ວກໍຕິດໃສ່ຕົວນີ້ເນາະ ຂຽນໄລຍະທີ່ເຮົາຕ້ອງການເລີຍເນາະ ຂຽນໜຶ່ງກໍໄດ້ເນາະ. ຫຼັງຈາກຂຽນໃສ່ວ່າໜຶ່ງແລ້ວກໍຄລິກໂອເຄ ນີ້ຈະເຫັນ ສັງເກດໄລຍະຫ່າງຂອງຕົວນີ້ຈະຫ່າງໄປ 1 ເຊັນຄືກັນເນາະ ກໍປັບຟອມມັນ ສຳເລັດ ແຕ່ໂຕສະໄຕລ໌ໂຕນີ້ຍັງບໍ່ໂຊເນາະ ເຮົາໄປເປີດໂຕນີ້ ກໍເປີດໂຕສະໄຕລ໌ທີ່ເຮົາຕັ້ງຄ່າເມື່ອກີ້ນີ້ເນາະ ໂຕນີ້ອອກກ່ອນ ເປີດໂຕນີ້ເນາະ ຂຶ້ນມາ ເຮັດຂຶ້ນມາ ແລ້ວກໍປ່ຽນນີ້ເລີຍກໍໄດ້ເນາະ ຕິດໃສ່ໂຕນີ້ເລີຍ ອັບເດດເນາະ ຄລິກຂວາ ອັບເດດ ແລ້ວອັບເດດໂຕຢູ່ເທິງ ໂຕຢູ່ລຸ່ມນັ້ນຈະປ່ຽນໄປນັ້ນເນາະ ດຽວອອໂຕ້ເລີຍເອົາ. ຕໍ່ໄປແມ່ນຫົວຂໍ້ໂຕນີ້ເນາະ ໂຕນີ້ກໍໄປບ່ອນເກົ່າເນາະ ໄປຕັ້ງຄ່າເກົ່າ ໂຕເກົ່າ ໄປຕັ້ງຕໍ່ຈາກໂຕນີ້ເລີຍ ເປັນ 1 ຈ້ຳ 4 ເນາະ ແລ້ວກໍຈ້ຳ ແລ້ວກໍໄປ 1 2 3 ເນາະ ຄືເກົ່າເນາະ ຄືກັບໂຕເມື່ອກີ້ອະທິບາຍໄປເນາະ ກໍມາປັບຄ່າໂຕນີ້ ຕິດໃສ່ໂຕນີ້ໃຫ້ເປັນ 1 ເນາະ ໃຫ້ເຂົ້າກັບໂຕຫົວຂໍ້ໂຕນີ້ເນາະ ແລ້ວກໍປັບໂຕນີ້ໃຫ້ເປັນ 1 ຕາມຟໍແມັດໂຕນີ້ເນາະ ຕາມຟໍແມັດຂອງໂຕນີ້ເລີຍ. ຫຼັງຈາກໄດ້ແລ້ວກໍຄລິກໂອເຄ ລືມໃສ່ສະໄຕລ໌ເນາະ ກໍປັບໂຕນີ້ໃໝ່ເນາະ ຂຽນຫົວຂໍ້ 1.4.1 ເນາະ ກໍໄດ້ເນາະ. ໂຕນີ້ແມ່ນຂຽນຕາມໃຈເຮົາເລີຍ ທີ່ເຮົາຕ້ອງການເລີຍເນາະ. ຫຼັງຈາກໄດ້ແລ້ວກໍຄລິກໂອເຄ ຈະເຫັນໂຕນີ້ໂຊຂຶ້ນມາເນາະ ສະເລັກໃສ່ ແລ້ວກໍຕິດໃສ່ ຕິດໃສ່ເນາະ ແລ້ວກໍຕິດໃສ່ໂຕນີ້ ຕິດໃສ່ໂຕນີ້ກ່ອນນະ ຈະໄປປ່ຽນຟອມໂຕນີ້ ແລ້ວກໍຄລິກສະເລັກ ຄ່ອຍອັບເດດເນາະ ອັບເດດໃໝ່ໃຫ້ມັນ. ຫຼັງຈາກໄດ້ໂຕນີ້ແລ້ວກໍໄປຕັ້ງໂຕນີ້ເນາະ ຕໍ່ໄປແມ່ນໂຕນີ້ ໂຕນີ້ກໍເຂົ້າໄປຕັ້ງເສີມໂຕເກົ່າເລີຍເນາະ ໄປທີ່ໂຕນີ້ ແລ້ວກໍໂຕນີ້ເນາະ 2.2.1 ເນາະ ແລ້ວກໍຈ້ຳໂຕນີ້ ແລ້ວກໍປັບໂຕນີ້ໃຫ້ເປັນ 1 2 3 ເນາະ ຕັ້ງໂຕນີ້ໃຫ້ເປັນໂຕນີ້ ຕິດໃສ່ ຂຽນໃສ່ເປັນ 1 ປັບໂຕນີ້ໃຫ້ເປັນ 1 ແລ້ວກໍໂຕນີ້ເປັນ 1 ເນາະ ກໍຄ່ອຍຂຽນໂຕນີ້ໃສ່ເນາະ ຂຽນວ່າ 2 2 ເນາະ ຈ້ຳ 1 ຈ້ຳ ຂຽນວ່າ 2.1 ກໍໄດ້ເນາະ ກໍໄດ້ແລ້ວກໍຕິດໄປຂຽນຕໍ່ເລີຍເນາະ ເພື່ອໃຫ້ບໍ່ເສຍເວລາ ມາຕັ້ງໃໝ່ເນາະ 2.2 ແລ້ວກໍຈ້ຳ 1 2 3 ເນາະ ກໍປັບໂຕນີ້ໃຫ້ເປັນ 1 ປັບໂຕນີ້ ກໍຕິດໃສ່ໂຕນີ້ ຂຽນເປັນ 1 ແລ້ວກໍຂຽນໂຕນີ້ໃໝ່ເນາະ ວ່າ 2 2.2 ເລີຍເນາະ. ຫຼັງຈາກໄດ້ແລ້ວກໍຄລິກໂອເຄເນາະ ສົມມຸດວ່າເຮົາຕ້ອງການສ່ຳນີ້ກໍຄລິກໂອເຄ ຄລິກໂອເຄ ແລ້ວກໍ ແຕ່ສັງເກດເຫັນໂຕນີ້ເນາະ ໂຕນີ້ຈະແມ່ນຫົວຂໍ້ 1.3.1 ເນາະ ເຮົາສາມາດໄປປ່ຽນໄດ້ຢູ່ນີ້ເນາະ ແຕ່ວ່າຫົວຂໍ້ຂອງໂຕນີ້ໂຊຂຶ້ນມາແລ້ວເນາະ ເຮົາສາມາດໄປຕິດໃສ່ນີ້ເລີຍ ຕິດໃສ່ເນາະ ມັນຈະໄດ້ໂລໂກ້ໃຫ້ເຮົາ ແລ້ວເຮົາຢາກເອັດມັນຂຶ້ນໄປເທິງກໍໄດ້ເນາະ ຄລິກຂວາ ກໍເອັດຂຶ້ນໄປເນາະ. ຫຼັງຈາກໄດ້ໂຕນີ້ແລ້ວກໍໄປປັບຄ່າເລີຍເນາະ ໄທນີ້ລົງມາ ແລ້ວກໍສະເລັກໂຕນີ້ ຄລິກຂວາ ອັບເດດເນາະ ແລ້ວກໍໂຕນີ້ ສະເລັກໃສ່ ຕິດໃສ່ ມັນຈະປ່ຽນໂລໂກ້ໃຫ້ເຮົາເລີຍນະ. ຕົວນີ້ຄືການ select ຕົວນີ້ ແລ້ວກໍໄປຕິດໃສ່ຕົວນີ້ເລີຍເນາະ, ກະຕິດໃສ່ ແລ້ວກໍປັບຄ່າຕົວນີ້ tiny Roman select ແລ້ວກໍ update ໃສ່ນີ້ແລ້ວກໍໄດ້ເນາະ, ບໍ່ຖ້າ S ຂຶ້ນໄປເທິງກໍໄດ້ເນາະ. ຫຼັງຈາກໄດ້ແລ້ວກໍ select ຕິດ ມັນຈະປ່ຽນ auto ໃຫ້ເຮົາເນາະ, ສັງເກດເນາະ. ຕິດໃສ່ ຕໍ່ໄປແມ່ນຕົວນີ້ເນາະ, ຕົວນີ້ເຮົາຍັງບໍ່ທັນຕັ້ງ, ຕໍ່ໄປຕັ້ງໄດ້ເລີຍເນາະ. ເສີມຕົວຕໍ່ໄປຕົວນີ້ ຈະແມ່ນ 2.3 ເນາະ, ແລ້ວກໍຈ້ຳ ແລ້ວກໍໄປທີ່ 1 2 3 ເນາະ. ປັບຕົວນີ້ເປັນ 1 ໄປຕັ້ງຄ່າຕົວນີ້ ຕິດໃສ່ຕົວນີ້ ແລ້ວກໍ 1 ເນາະ, ໄປຕິດວ່າ 2.3 ເນາະ. ຫຼັງຈາກໄດ້ແລ້ວກໍຄລິກໂອເຄແລ້ວເນາະ. ຈະສັງເກດມັນຈະຢູ່ຄືເກົ່າເນາະ. ຕົວນີ້ເຮົາສາມາດໄປປ່ຽນໄດ້ຢູ່ນີ້ກໍໄດ້, ມີວິທີກໍຄືຕິດໃສ່ນີ້ເລີຍກໍໄດ້ ຫຼືວ່າໄປທີ່ຕົວນີ້ເນາະ, ທີ່ຕົວນີ້ແລ້ວກໍໄປຕິດໃສ່ຕົວນີ້ ນີ້ເຫັນບໍ່ ມັນຈະປ່ຽນມາໃຫ້ເຮົາ, ຫຼືວ່າຈະໄປຕົວນີ້ກໍໄດ້ເນາະ, ຕົວນີ້ກໍຄືກັນກັບຕົວເມື່ອກີ້ນີ້ເນາະ, ຕິດໃສ່ເລີຍກໍໄດ້ເນາະ. ຫຼັງຈາກໄດ້ແລ້ວກໍເປັນຟອມຂອງຕົວນີ້ເນາະ, ອັບເດດ ຕິດໃສ່ເທົາທີ່ແລ້ວຕັ້ງຄ່າຕົວນີ້ເນາະ, tiny Roman ເນາະ, ແລ້ວກໍໄປ select ຕົວນີ້ ຕິດໃສ່ select ຕິດໃສ່ເນາະ. ຕໍ່ໄປຈາກບົດທີ 3 ບໍ່ມີຫົວຂໍ້ຍ່ອຍເນາະ, ກໍເລີຍໄດ້ແລ້ວກໍປິດຕົວນີ້ໄປເນາະ. ຕໍ່ໄປຈະແມ່ນການຕັ້ງສະລັມບານເນາະ, ສະລັມບານກໍຄືໄປຕິດໃສ່ທີ່ນີ້ ແລ້ວກໍໄປທີ່ຕົວນີ້ ແບ່ງຕົວນີ້ໃຫ້ເປັນ next page ເນາະ, ໃຫ້ເປັນ section ໃໝ່ແລ້ວເນາະ, ຕິດໃສ່ຕົວນີ້ ແລ້ວໄປຕິດໃສ່ຕົວນີ້ ແບ່ງລິ້ງມັນ ເພື່ອໃຫ້ຂໍ້ມູນບໍ່ຕ້ອງເຊື່ອມໂຍງກັນເນາະ, ຄືກັບໂຕເມື່ອກີ້ນີ້ ເນື້ອໃນກັບໜ້າປົກເນາະ, ຂ້າພະເຈົ້າໄດ້ອະທິບາຍໄປເນາະ, ສະນັ້ນຄືກັນເລີຍ. ຕິດໃສ່ຕົວນີ້ກໍລຶບຕົວນີ້ອອກ, ແຕ່ວ່າໂຕຢູ່ລຸ່ມນີ້ຍັງຢູ່ເນາະ. ຫຼັງຈາກນີ້ແລ້ວກໍປິດຕົວນີ້ໄປເນາະ, ແລ້ວກໍຕິດໃສ່ຕົວນີ້ ແລ້ວກໍໄປທີ່ຕົວນີ້ເນາະ, ເຂົ້າໄປທີ່ຕົວນີ້ ແລ້ວກໍ add ຕົວນີ້ຂຶ້ນມາ ຈະໄດ້ສະລັມບານຂຶ້ນມາເນາະໃຫ້ເຮົາ. ຕໍ່ໄປທີ່ວ່າບົດທີ 3 ຫົວຂໍ້ຂອງບົດທີ 3 ຍັງບໍ່ໂຊຂຶ້ນມານະ, ເຮົາສາມາດໄປເປີດໄດ້ຢູ່ຕົວນີ້ຄືກັນເນາະ, ໄປທີ່ຕົວນີ້ ສັງເກດຕົວນີ້ເນາະ, ຕົວນີ້ມັນຈະໂຊມີແຕ່ 1 2 3 ເນາະ, ໝາຍເຖິງຕົວຫົວຂໍ້ຕົວນີ້ເນາະ, 1 ແລ້ວກໍ 2 ເນາະ, 1 ໝາຍເຖິງບົດທີເນາະ, 2 ກໍຫົວຂໍ້ 3 ໝາຍເຖິງຕົວນີ້ເນາະ, ແລ້ວກໍຕົວທີ 4 ແມ່ນຕົວນີ້ເນາະ, ຍັງບໍ່ໂຊຂຶ້ນມາເນາະ, ກໍໄປເປີດໄດ້ທີ່ນີ້ເນາະ, ໄປທີ່ຕົວນີ້ insert ຕົວນີ້ ເພີ່ມຕົວນີ້ເນາະ, ໝາຍເຖິງເພີ່ມ heading ເນາະ, heading ໝາຍເຖິງຫົວຂໍ້ ຕົວທີ່ເຮົາຕັ້ງກີ້ເນາະ, ຫົວຂໍ້ຂອງບົດທີ 3 ແມ່ນ heading 4 ເນາະ, ຈະເພີ່ມເປັນ heading 4 ຂຶ້ນມາ. ຫຼັງຈາກໄດ້ແລ້ວກໍຄລິກໂອເຄເນາະ, ຫຼືວ່າເຮົາຢາກປັບຕົວນີ້ກໍໄດ້ເນາະ, ປັບຕາມທີ່ເຮົາຕ້ອງການ ຫຼືວ່າຕາມ format ເນາະ, ເປັນເສັ້ນລາຍ ຫຼືວ່າເສັ້ນຄາດຕໍ່ເນາະ, ແຕ່ບໍ່ໃສ່ ຫຼືວ່າເປັນເສັ້ນຄາດຕໍ່ກໍໄດ້ເນາະ, ແຕ່ຕາມມາດຕະຖານແລ້ວຈະເປັນເສັ້ນຄາດຕໍ່ເນາະ ຫຼືວ່າຈຸດເນາະ. ໄດ້ແລ້ວກໍຄລິກໂອເຄ ກໍກົດເຢເນາະ, ຈະເຫັນມັນໂຊຂຶ້ນມາໃຫ້ເຮົາແລ້ວເນາະ. ຫຼັງຈາກນີ້ກໍໄປແປນແລ້ວເນາະ, select ແລ້ວກໍໄປປັບຕົວນີ້ເນາະ, ຫຼືວ່າເຂົ້າໄປທີ່ layout ກໍຂຽນຕົວນີ້ໃຫ້ເປັນ 0 ເນາະ, ຕິດ ແລ້ວກໍ ເລື່ອນຕົວນີ້ກ່ອນເນາະ ໃຫ້ຈຳເສັ້ນຂອບນີ້ເລີຍ ເບິ່ງຕາມຟໍແມັດເນາະ ຟໍແມັດສະລັບບາເນາະ ຕົງບົດທີເນາະ ສັງເກດເຫັນບົດທີເນາະ ຈະຈຳເສັ້ນຂອບຕົວນີ້ ແລ້ວກໍໄລຍະຫ່າງຂອງເສັ້ນຂອບກັບຕົວຫົວຂໍ້ຈະແມ່ນ 1 ເຊັນເນາະ ກໍເຂົ້າໄປຕັ້ງຄ່າ ສະເລັກຕົວນີ້ເນາະ ສະເລັກຕົວນີ້ໃຫ້ເປັນ ປັບຕົວນີ້ໃຫ້ເປັນ 1 ເນາະ ແລ້ວກໍຄ່ອຍໄປສະເລັກຕົວນີ້ກ່ອນເນາະ ໄປປັບຕົວນີ້ໃຫ້ເປັນ 0 ແລ້ວກໍເອັນເຕີ ແລ້ວກໍຄ່ອຍໄປແປງຕົວນີ້ເນາະ ເອັນເຕີ. ຕົວນີ້ຄືກັນເນາະ ເປັນ 1 ເອັນເຕີ ແລ້ວກໍເຮັດຄືເກົ່າເນາະ. ປັບຕົວນີ້ເປັນ 1 ເນາະ ເອັນເຕີ ແລ້ວກໍຫຼຸດລົງມາ ສະເປສບາ ຫຼຸດລົງມາ ສະເປສບາເນາະ ຫຼຸດລົງມາ ສະເປສບາ ຫຼຸດລົງມາ ສະເປສບາ ເຮັດຈັ່ງຊີ້ໄປເລື້ອຍໆເນາະ ຈົນສຸດຫົວຂໍ້ ແລ້ວກໍປັບຟອນໄປເນາະ ເມື່ອກີ້ລືມປັບຟອນ ໃສ່ເສດຖາໂອເຄ ແລ້ວ ໄດ້ແລ້ວ ເຮົາກໍໄປ ສົມມຸດວ່າເລຕົວນີ້ເນາະ ບໍ່ເອົາ ເຮົາສາມາດຫຼຸດໄດ້ເນາະ ຫຼຸດໄດ້ເລີຍ ສະເລັກ ແລ້ວກໍຫຼຸດເລີຍເນາະ ສະເລັກ ແລ້ວກໍຫຼຸດເລີຍເນາະ. ສົມມຸດວ່າຫົວຂໍ້ຕົວນີ້ບໍ່ເອົາເນາະ ແລ້ວກໍຂຽນຕົວນີ້ເປັນສະລັບບາເນາະ ສະລັບບາ. ສ່ວນໜາ 52 14 ເນາະ ໃສ່ເສດຖາໂອເຄ ສີດຳ ແລ້ວກໍລົງແຖວລົງມາ ເປັນໜ້າເນາະ ໜ້າ ແລ້ວກໍຕິດຕົວນີ້ໃຫ້ເປັນຕົວນີ້ເນາະ ຕິດໃສ່ ມັນຈະຍ້າຍມາທີ່ເກດສຸດໃຫ້ເຮົາເນາະ ຕາມຊື່ໆກໍເລໜ້າເລີຍເນາະ. ໄດ້ຕົວນີ້ແລ້ວ ຈະເພີ່ມແຜນໃໝ່ເນາະ ໄປທີ່ຕົວນີ້ ແລະ ເພເລເອົາ ແລ້ວກໍໄປທີ່ເບຣກເນາະ ໄປທີ່ເພເນາະ ເພີ່ມຕົວນີ້ ຕົວນີ້ແມ່ນສະລັບບານ ໃຫ້ເປັນສະລັບບານຮູບເນາະ ເປັນສະລັບບານຮູບ. ສະເລັກໃສ່ຕົວນີ້ເນາະ ແລ້ວກໍໄປຕັ້ງສະໄຕເນາະ ສະໄຕໃໝ່ ສະໄຕນີ້ຕັ້ງຊື່ຕາມໃຈແລ້ວເນາະ ແຕ່ວ່າຂ້າພະເຈົ້າຈະຂຽນເປັນສະລັບບານເນາະ ສະລັບບານເນາະ ສະລັບບານຮູບເນາະ. ໄດ້ແລ້ວກໍນິວຂຶ້ນມາເນາະ ມັນຈະໂຊ ມັນຈະໂຊໃຫ້ເຮົາເນາະ ຕິດໃສ່ ແລ້ວກໍໄປຕົວນີ້ເນາະ ຄລິກຂວາ ອັບເດດເນາະ ຫຼືວ່າຢາກໂຊຂຶ້ນເທິງກໍໄດ້ເນາະ ຄລິກຂວາ ແລ້ວກໍເຮັດຂຶ້ນເທິງ ແລ້ວກໍຕໍ່ໄປຈະແມ່ນຕົວນີ້ ຕິດໃສ່ ມັນຈະປ່ຽນອອໂຕ້ໃຫ້ເຮົາເລີຍເນາະ ມັນຈະຢູ່ຕຳແໜ່ງອອໂຕ້ໃຫ້ເຮົາເລີຍ ທີ່ເຮົາຕັ້ງຄ່າໄວ້ເລີຍ. ຫຼັງຈາກໄດ້ແລ້ວກໍໄປຕັ້ງສະລັບບານເລີຍເນາະ ຕິດໃສ່ຕົວນີ້ເນາະ ຕົວສະລັບບານຮູບນີ້ເຂົ້າໄດ້ທີ່ນີ້ເນາະ ໄປທີ່ຕົວນີ້ ແລ້ວກໍໄປທີ່ຕົວນີ້ເນາະ Insert Table ເນາະ ຕົວນີ້ ແລ້ວກໍຕິດໃສ່ ແລ້ວກໍເຂົ້າໄປທີ່ Option ຕົວນີ້ເນາະ ແລ້ວກໍໄປເປີດ ໄປຕິດໃສ່ສະລັບບານຮູບເນາະ ສະລັບບານຮູບ ແລ້ວກໍຄລິກໂອເຄ ແລ້ວກໍຕົວນີ້ກໍຄືກັນກັບສະລັບບານຕົວຫົວຂໍ້ເນາະ ຢາກເອົາຕົວໃດກໍໄດ້ເນາະ. ຫຼັງຈາກໄດ້ແລ້ວກໍຄລິກໂອເຄເນາະ ຈະໂຊສະລັບບານຮູບຂຶ້ນມາໃຫ້ເຮົາ ສະເລັກ ໄປປັບຟອນເນາະ ທີ່ໂຮມ ແລ້ວກໍໃສ່ສະຖານທີ່ເນາະ. ຫຼັງຈາກໄດ້ແລ້ວກໍປັດຕົວນີ້ໃຫ້ເປັນສູນກ່ອນເນາະ. ກໍຂຽນວ່າສາລະບານເນາະ ສາລະບານພູມເນາະ. ສາລະບານຮູບ ແຂນຂະໜາດ 14 ເນາະ. ເຄິ່ງກັນ ແລ້ວກໍຂຽນໜ້າເນາະ ໜ້າ ເລັກ ຫຼືວ່າບໍ່ໃສ່ເລັກກໍໄດ້ເນາະ ຕິດໃສ່. ຫຼັງຈາກໄດ້ແລ້ວກໍໄປແບ່ງເພຈໃໝ່ເນາະ ເບຣກ ແລ້ວກໍໄປທີ່ເພຈໃໝ່ ຕັ້ງເປັນສາລະບານຕາຕະລາງເນາະ ມີຕາຕະລາງຕົວໜຶ່ງຢູ່ນີ້. ຕົວນີ້ເນາະ ກໍຄືກັນ ໄປຕັ້ງວ່າສາລະບານຕາຕະລາງເນາະ ກໍນິວ. ຫຼັງຈາກໄດ້ແລ້ວເນາະ ຈະໄປເປີດມັນເພຈຂຶ້ນມາເນາະ ຢູ່ເທິງ ແລ້ວກໍຕິດໃສ່ເນາະ ໄດ້ແລ້ວເນາະ ກໍໄປເປີດສາລະບານເລີຍເນາະ. ສາລະບານຮູບກັບສາລະບານຕາຕະລາງນີ້ຈະເປີດຢູ່ຕົວດຽວກັນເນາະ. ໄປທີ່ຕົວນີ້ ແລ້ວກໍໄປທີ່ Insert ຕົວນີ້ເນາະ ໄປເປີດຕົວນີ້ ແລ້ວກໍໄປທີ່ສາລະບານຕາຕະລາງເນາະ ຕິດໃສ່ຕົວນີ້ ແລ້ວກໍໄປໂອເຄເລີຍເນາະ ຕິດໂອເຄ. ຕົວນີ້ສຳຄັນຫຼາຍເນາະ ເວລາເຮົາກົດແຍກເນາະ ໂຕສາລະບານຕາຕະລາງຈະເຂົ້າມາແທນຕົວນີ້ເນາະ ຈະເຂົ້າມາແທນສາລະບານຮູບເນາະ. ແຕ່ວ່າເຮົາກົດໂນນີ້ ມັນຈະສ້າງເປັນສາລະບານໃໝ່ໃຫ້ເຮົາເນາະ. ສົມມຸດຂ້າພະເຈົ້າກົດແຍກ ເອົາຕົວຢ່າງໃຫ້ເບິ່ງກ່ອນເນາະ ກົດແຍກ ມັນຈະເຂົ້າມາແທນສາລະບານຮູບເນາະ. ແຕ່ເຮົາກັບຄືນ ເປີດໃໝ່ເນາະ ໂອເຄ ກົດຕິກໂນ ມັນຈະສ້າງເປັນຕົວໃໝ່ໃຫ້ເຮົາ ແຕ່ຕົວເກົ່າຍັງຢູ່ຕຳແໜ່ງເກົ່າເນາະ. ໄດ້ແລ້ວກໍ select ປ່ຽນຟອນເນາະ ໃສ່ເສດຖາວຸດທີ່ຂະໜາດ 12 ມາສາລະບານ ສາລະບານຕາຕະລາງເນາະ. 14 ເບິ່ງຕາມຟໍແມັດເນາະ ສາລະບານ ໜ້າຈະແມ່ນ 14 ເນາະ ຕົວໜັງສືເນາະ. ໄດ້ແລ້ວກໍຍ້າຍມາຂຶ້ນກາງເນາະ ເອັນເຕີລົງມາ ໜ້າເນາະ. ບໍ່ເຊັນເລີຍແລ້ວກໍໄດ້ ຕິດໃສ່ຕົວນີ້ ແລ້ວກໍໄປທີ່ຕົວນີ້ ມັນຈະຍ້າຍໃຫ້ເຮົາເນາະ ໂຕຕໍ່ໄປຈະແມ່ນ ຫຼັງຈາກທີ່ເຮົາຕັ້ງສາລະບານໄດ້ແລ້ວເນາະ ເຮົາຢາກແບ່ງເປັນໂຕ ເຮົາຢາກແບ່ງບົດທີກັບບົດທີເນາະ ໃຫ້ເປັນເຊັກຊັນໃໝ່ເນາະ ໃຫ້ເປັນເຊັກຊັນໃໝ່ ກໍຄືເຮົາສາມາດໄປຕິດໃສ່ຕົວນີ້ເນາະ ແລ້ວກໍໄປທີ່ຕົວນີ້ ໄປທີ່ຕົວນີ້ ແລ້ວກໍເຮັດຕົວນີ້ເນາະ. ຈະແບ່ງເປັນເຊັກຊັນໃໝ່ໃຫ້ເຮົາແລ້ວເນາະ. ຕົວນີ້ກໍຄືກັບສອງຕົວເມື່ອກີ້ນີ້ເນາະ ເຮົາຕິດໃສ່ຕົວນີ້ ຕິດໃສ່ລິງ ເພື່ອໃຫ້ຕົວຫົວຂໍ້ຂອງບົດທີ 2 ເນາະ, ບົດທີສອງກັບບົດທີໜຶ່ງບໍ່ຕ້ອງກ່ຽວຂ້ອງກັນເນາະ. ຕໍ່ໄປຈະບົດທີສາມຄືກັນເນາະ. ຕິກໄປ ບົດທີສາມຄືກັນ ທີ່ Layout ແລ້ວກໍ Break ແລ້ວກໍໄປທີ່ Next Page ຕົວນີ້ຄືກັນເນາະ. ແລ້ວກໍຈະແຍກລິງກ່ອນເນາະ ເພື່ອໃຫ້ມັນບໍ່ຕ້ອງເຊື່ອມໂຍງກັນເນາະ. ຕິກລິງ ຫຼັງຈາກນີ້ເບິ່ງຫົວຂໍ້ເນາະ ເບິ່ງເລກໜ້າເນາະ ມັນຈະ ມັນຈະບໍ່ຕໍ່ເນື່ອງກັນເນາະ. ບົດທີໜຶ່ງຈະແມ່ນໜຶ່ງ ສອງເນາະ ມີແຕ່ສອງໜ້າເນາະ, ແຕ່ບົດທີສອງຈະແມ່ນໜ້າທີໜຶ່ງໄປເນາະ. ເຮົາສາມາດໄປຕັ້ງຄ່າໄດ້ຢູ່ນີ້ ກໍຄືໄປທີ່ຕົວນີ້ ແລ້ວກໍໄປທີ່ຕົວນີ້ເນາະ ໄປ Format Start ທີສາມຂຶ້ນໄປເນາະ ມັນຈະໄດ້ເປັນໜ້າທີສາມເນາະ. ຕົວນີ້ຈະເປັນໜ້າທີສອງເນາະ. ຕໍ່ໄປບົດທີສາມຄືກັນເນາະ, ບົດທີສອງຫາ ບົດທີໜຶ່ງຫາບົດທີສອງມີແຕ່ ມີຫົກໜ້າເນາະ. ແລ້ວກໍຕໍ່ໄປໜ້າທີເຈັດເນາະ ຕົວນີ້ເນາະ ຄືເກົ່າ Start ທີເຈັດເນາະ. ໂອເຄ ຈະໄດ້ໜ້າທີເຈັດຂຶ້ນໄປເນາະ. ແລ້ວກໍຕົວນີ້ແມ່ນຕົວທີ່ຂ້າພະເຈົ້າແບ່ງເປັນ section ເນາະ, ແມ່ນຕົວທີ່ຂ້າພະເຈົ້າຕ້ອງການແບ່ງໃຫ້ປິດຕົວເລກໜ້າເນາະ, ແມ່ນຕ້ອງການປິດຕົວເລກໜ້າຕົວນີ້ເນາະ. ອອກໄປຕາມ format ທີ່ ມສ ຕ້ອງການເນາະ, ມສ ຕັ້ງໄວ້ນະ ຫຼືວ່າຂອງແຕ່ລະຄະນະນະ ຂຶ້ນກັບຄະນະນະ. ອອກຕາມຕົວນີ້ເນາະ, ເບິ່ງ format ຕົວນີ້ເນາະ, ບໍ່ໂຊເລກໜ້າເນາະ, ບົດທີເນາະ, ບົດທີບໍ່ໂຊເລກໜ້າເນາະ, ບົດທີບໍ່ໂຊເລກໜ້າ ກໍຄືຕົວນີ້ ກໍຄືຂ້າພະເຈົ້າແບ່ງ section ໄດ້ແລ້ວ ກໍຄືສາເຫດກໍຄືຕ້ອງການປິດເລກໜ້າເນາະ, ຕົວທີ່ແບ່ງ section ນັ້ນເນາະ, ຕິດໃສ່ຕົວນີ້ ແລ້ວກໍໄປຕົວນີ້ເນາະ Different first page ເນາະ, ຕົວນີ້ໝາຍເຖິງປິດເລກໜ້າເນາະ, ຕົວທີໜຶ່ງອອກໄປເນາະ, ເພຈທີໜຶ່ງນີ້ອອກໄປ, ບໍ່ຕ້ອງໂຊເພຈທີໜຶ່ງເນາະ, ໝາຍຄວາມວ່າຈັ່ງຊັ້ນນະ, ກໍປິດຕົວນີ້ໄປເນາະ, ແຕ່ຕົວທີສອງນີ້ຍັງຢູ່ເນາະ, ແຕ່ຕົວນີ້ກໍຍັງຢູ່. ເຮົາຢາກປິດຕົວນີ້ກໍໄປ ກໍຄືຕິດໃສ່ຕົວນີ້ເນາະ, ເພາະວ່າເຮົາໄດ້ທຳການແບ່ງລິງແລ້ວເນາະ, ຕົວນີ້ຈະກັບຕົວທີໜຶ່ງຈະບໍ່ເຊື່ອມໂຍງ ບໍ່ກ່ຽວຂ້ອງກັນແລ້ວເນາະ. ຕິດໃສ່ຕົວນີ້ ບົດທີສອງຈະຫາຍໄປ, ແຕ່ຕໍ່ຈາກບົດທີສອງກໍຍັງຢູ່ເນາະ, ຕົວເລກຍັງຢູ່. ບົດທີສາມຄືກັນເນາະ, ຕິດໃສ່ແລ້ວກໍປິດມັນເນາະ. ຫຼັງຈາກໄດ້ແລ້ວກໍປິດເລີຍເນາະ. ແຕ່ສັງເກດເບິ່ງເນາະ, ສັງເກດເບິ່ງຫົວຂໍ້ເນາະ, ເລກຂອງຫົວຂໍ້ຕົວນີ້ ມັນຈະເຄື່ອນໄປແລ້ວເນາະ. ເມື່ອກີ້ນີ້ຂ້າພະເຈົ້າໄດ້ທຳການແບ່ງ section ແລ້ວ ທຳໃຫ້ຫົວຂໍ້ເນາະ ມັນຈະຍ້າຍໜ້າແລ້ວເນາະ. ເຮົາສາມາດມີວິທີກໍຄືແກ້ໄຂ ຄືສົມມຸດວ່າໜ້າທີ 1.4 ນີ້ເນາະ ຢູ່ໜ້າທີສອງ 1.4 ໜ້າທີສອງຖືກແລ້ວເນາະ, ແຕ່ 1.3 ນີ້ເບິ່ງກ່ອນວ່າຢູ່ໜ້າທີເທົ່າໃດນະ. 1.3 ກໍຢູ່ໜ້າທີໜຶ່ງເນາະ, ຖືກແລ້ວເນາະ. ຫຼືວ່າຕົວໃດທີ່ຜິດເນາະ ເຮົາສາມາດໄປອັບເດດໄດ້ເນາະ. ເບິ່ງສັງເກດເດີ ຕົວນີ້ ກໍຄືເຮົາຢາກອັບເດດຕົວນີ້ ມີແຕ່ຕິດໃສ່ຕົວນີ້ເນາະ, ຕິດໃສ່ຕົວນີ້ແລ້ວກໍໄປທີ່ຕົວນີ້ເນາະ. ຕົວນີ້ໝາຍເຖິງອັບເດດສະເພາະຕົວເລກໜ້າເນາະ, ຕົວນີ້ແມ່ນຄວາມໝາຍແມ່ນອັບເດດທັງໝົດເລີຍເນາະ, ທັງໝົດຕົວນີ້ແຫຼະເນາະ. ເຊິ່ງຂ້າພະເຈົ້າມີແຕ່ຕ້ອງການອັບເດດຕົວຮູບພາບຕົວນີ້ເນາະ, ຕົວເລກໜ້າເນາະ, ເພາະວ່າຂ້າພະເຈົ້າບໍ່ໄດ້ປ່ຽນຕົວນີ້ເນາະ, ບໍ່ໄດ້ປ່ຽນຫົວຂໍ້ໃໝ່, ມີແຕ່ຕົວເລກໜ້ານີ້ມັນເຄື່ອນຈາກຕົວທີ່ເຮົາແບ່ງ section ເນາະ. ເຮົາສາມາດໄປ ຕິກໃສ່ຕົວນີ້ແລ້ວກໍ add date ເນາະ. ສັງເກດຕົວເລກໜ້ານີ້ຈະປັບໄປເນາະ ໃຫ້ເຮົາເນາະ ໃຫ້ຖືກຕ້ອງຕາມທີ່ເຮົາໄດ້ຕັ້ງຄ່າໄວ້ເນາະ. ຕົວຮູບພາບນີ້ຄືກັນ ເຮົາຮູບພາບຕົວນີ້ຈະເຄື່ອນໄປແລ້ວເນາະ ຮູບພາບຕົວນີ້ຈະຢູ່ໃນໜ້າທີ 6 ເນາະ ໜ້າທີ 7 ເນາະ. ເຮົາສາມາດໄປປັບມັນໄດ້ ຫຼືວ່າອັບເດດມັນໄດ້ເນາະ. ດຽວນີ້ມັນຍັງຢູ່ໜ້າທີ 6 ເນາະ. ອັບເດດກໍຄືໄປທີ່ຕົວນີ້ ແລ້ວກໍເຂົ້າຕົວນີ້ເນາະ ໄປທີ່ອັບເດດ ກໍຕິກໃສ່ຕົວນີ້ ກໍຄລິກໂອເຄ. ນີ້ເຫັນບໍ່ ມັນຈະອັບເດດໃຫ້ເຮົາໂດຍອອໂຕ້ເນາະ. ຕິກໃສ່ຕົວນີ້ ແລ້ວກໍໄປທີ່ຕົວນີ້ຄືກັນເນາະ ອັບເດດໄດ້ແລ້ວ. ຫຼັງຈາກເຮົາໄດ້ຕົວນີ້ແລ້ວເນາະ ກໍຈົບການນຳສະເໜີຂອງຂ້າພະເຈົ້າເນາະ. ຫຼືວ່າເຮົາຢາກຕັ້ງໃຫ້ມັນມີໜ້າ ມີຂະໜາດເຈ້ຍ A4 ຂຶ້ນມາເນາະ ຫຼືວ່າຂະໜາດເຈ້ຍ A3 ຂຶ້ນມາເນາະ. ວິທີກໍຄືຕິກຕົວນີ້ ແລ້ວກໍໄປແບ່ງຕົວນີ້ເນາະ ເປັນເພຈໃໝ່ ແລ້ວກໍຕັ້ງຄ່າເນາະ. ຕັ້ງຄ່າຕົວນີ້ໃໝ່ ກໍຄືໄປຕິກຢູ່ນີ້ກ່ອນເນາະ ໄປຕິກຕົວນີ້ແລ້ວກໍປັບເປັນເຈ້ຍ A3 ເນາະ. ແຕ່ຕົວນີ້ເປັນເຈ້ຍ A3 ເຖິງວ່າຕົວນີ້ຈະເປັນເຈ້ຍ A3 ແລ້ວ ແຕ່ຕົວນີ້ຍັງຢູ່ ມັນເປັນເຈ້ຍ A4 ຄືເກົ່າເນາະ. ຕົວນີ້ສຳຄັນຫຼາຍ ການແບ່ງເຊັກຊັນເນາະ. ເຮົາສາມາດເອົາຮູບພາບເປັນເຈ້ຍ A3 ລົງມາເນາະ ແຜນທີ່ເປັນເຈ້ຍ A3 ຂຶ້ນມາ ມາໃສ່ນີ້ກໍໄດ້ ຫຼືວ່າເຮົາມາແບ່ງຢູ່ນີ້ກໍໄດ້. ເຮົາແບ່ງເຊັກຊັນແລ້ວກໍເຂົ້າເອົາມາໃສ່ເນາະ. ວິທີງ່າຍໆຈັ່ງຊີ້. ແລ້ວກໍອີກຕົວໜຶ່ງກໍຄືການຍ່າງຂ້າມຕົວໜຶ່ງໄປເນາະ. ຕົວນີ້ນະ ຂ້າພະເຈົ້າຍັງລືມຂ້າມຕົວນີ້ເນາະ. ຕົວນີ້ເຮົາສາມາດໄປຕັ້ງຄ່າໄດ້ເນາະ ຕົວນີ້ນະເນາະ. ເຂົ້າໄປທີ່ Home ແລ້ວກໍໄປທີ່ຕົວນີ້ເນາະ ແລ້ວກໍໄປທີ່ຕົວນີ້ ປັບຄ່າໄດ້ຕາມທີ່ເຮົາຕ້ອງການເລີຍເນາະ. ປັບຄ່າຕາມຟໍແມັດເລີຍເນາະ. ຄ່າສົມມຸດວ່າໄລຍະຫ່າງຂອງໂຕຕໍ່ຈາກຫົວຂໍ້ໃຫຍ່ຈະແມ່ນ 1.5 ເນາະ 1.5 ແລ້ວກໍໄປຕັ້ງຄ່າໄດ້ເລີຍ ຫຼືວ່າຕັ້ງຄ່າຕາມທີ່ຟໍແມັດເລີຍເນາະ. ໄປເປັນຕົວນີ້ ຫ່າງຈາກຕົວນີ້ຈະແມ່ນ 1 ເນາະ ຕິກໃສ່ 1 ຖືກແລ້ວ ກໍໄປຕິກໃສ່ຕົວນີ້ ໄປປັບຄ່າຕົວນີ້ໃຫ້ເປັນ 1 ເນາະ ແລ້ວກໍໂອເຄເນາະ. ຈະເຫັນມັນຍັກມາ 1 ເຊັນໃຫ້ເຮົາເນາະ. ຕົວນີ້ກໍຄືກັນເນາະ ເຮັດຄືກັນເນາະ ຕົວນີ້ເນາະ ໄປຕັ້ງຄ່າໄດ້ຄືກັນ. ເຂົ້າກັບຕົວນີ້ ແລ້ວກໍເຮັດຕົວນີ້ເນາະ ປັບຄ່າໃຫ້ໄດ້ຕາມຕົວນີ້ ແລ້ວກໍຄລິກໂອເຄ. ແຕ່ຕົວນີ້ຈະແມ່ນຄ່າໄລຍະຫ່າງຕົວນີ້ຈະແມ່ນ 1.5 ເນາະ. ເບິ່ງຕາມຫົວຂໍ້ໃຫຍ່ເນາະ 1.5 ໄດ້ແລ້ວກໍຕົວນີ້ເປັນ 1 ຄລິກໂອເຄເນາະ. ຕົວນີ້ຄືກັນ 1.5 ເນາະ ແລ້ວກໍຕົວນີ້ເປັນ 1 ຕາມຕົວນີ້ໝາຍເຖິງຄ່າທີ່ເຮົາຕ້ອງການເນາະ ຕ້ອງການຊື່ ຢາກເອົາໄລຍະຫ່າງສ່ຳໃດກໍໄດ້ເນາະ. ໝາຍເຖິງຄ່າຕົວນີ້ ໄລຍະຫ່າງຂອງໂຕລູກສອນກັບໂຕໜັງສືເນາະ. ຄລິກໂອເຄ ໄດ້ແລ້ວ ເຫັນບໍ່? ສົມມຸດວ່າຂ້າພະເຈົ້າຕາມຕົວນີ້ເນາະ ຕາມຕົວນີ້ໃຫ້ເປັນ 1.5 1.5 ຈະສັງເກດເບິ່ງຕົວນີ້ເນາະ ໂຕໜັງສືຕົວນີ້ເນາະ ຕົວນີ້ເວລາເຮົາຕັ້ງຄ່າເປັນ 1.5 ເທົ່າກັບຕົວນີ້ເນາະ ໂຕໜັງສືຕົວນີ້ຈະມາຈຳສຸດເທົ່ານີ້ເນາະ. ເບິ່ງຟໍແມັດ ຟໍແມັດ ຟໍແມັດໃຫ້ມັນຈຳເສັ້ນຂອບຕົວນີ້ເນາະ ບໍ່ແມ່ນຕັ້ງໃຫ້ຕົວນີ້ກັບຕົວນີ້ເທົ່າກັນເນາະ. ງ່າຍໆກໍຄືຕິກຕົວນີ້ ສົມມຸດຂ້າພະເຈົ້າຕົວຢ່າງຕົວນີ້ນະ ຕິກໃສ່ຕົວນີ້ຈະຍັກຂຶ້ນມາ ກັບຄືນໄປເນາະ. ຕັ້ງຄ່າໄດ້ແລ້ວ ຕໍ່ຈາກນີ້ການນຳສະເໜີຂອງຂ້າພະເຈົ້າຈະພຽງເທົ່ານີ້ເນາະ. ຄັນວ່າຜູ້ໃດຂ້ອງໃຈຂໍ້ໃດກໍຄອມເມັນ ຫຼືວ່າຄອມເມັນລົງມານະກໍໄດ້ເນາະ ຢູ່ລຸ່ມເນາະ. ແລ້ວກໍຂໍຕິດຕາມ ຫຼືວ່າ Subscribe ແລ້ວກໍກົດໄລ ກົດແຊຄລິບວິດີໂອຂອງຂ້າພະເຈົ້າເນາະ. ກໍຂໍ ສຸດທ້າຍນີ້ກໍຂໍຂອບໃຈເນາະ ສຳລັບທຸກຄົນທີ່ເຂົ້າມາຊົມວິດີໂອນີ້ເນາະ ຂໍຂອບໃຈຫຼາຍໆ.